ອັນນີ້ສ່ຳນັກເຕົ່າໄດ໋ ອັນນີ້ນະ. ຍິ້ມເດ້ກຸ້ງ. ຂະບວນທີ 7 ຊຶ່ງເປັນຂະບວນສຸດທ້າຍ ປະກອບມີບ້ານຕານກ່ຽວ, ບ້ານດົງ, ບ້ານຫີນດອນ, ບ້ານໜອງບົງ, ບ້ານສຸກສາລາ, ບ້ານຈຸ້ມ, ບ້ານແຈ້ງ, ບ້ານດິນຄຳ ແລະ ບ້ານໜອງຫົວຄຳ. ໂບກມື ໂບກມື. ໂອນໃຫ້ພະເຈົ້າໄທ ເປັນປະເພນີກ່ຽວກັບພິທີທາງສາສະໜາ ແມ່ນວັດທະນະທຳອັນດີງາມ ສະແດງເຖິງຄວາມພາກພຽນ ການປະດິດສ້າງ ທັງເປັນການເຕົ້າໂຮມຄວາມສາມັກຄີລະຫວ່າງຄອບຄົວ, ບ້ານ ແລະ ເມືອງ ໂດຍສະເພາະບຸນນະມັດສະການພະທາດຕ່າງໆ ເປັນຕົ້ນແມ່ນແຫ່ພະທາດເຈົ້າ, ງານບຸນພະທາດມາລາ ບ້ານນາຄອງ ມາເພື່ອເປັນແຂວງວຽງຈັນ. ໃນແຕ່ລະປີໄດ້ມີການແຫ່ພະທາດເຈົ້າ ໃນມື້ອອກໃໝ່ 14 ຄ່ຳ ເດືອນ 3 ຂອງທຸກໆປີ. ຍິ້ມເຂົ້າລາວສະຕາເດີ. ເປັນປະເພນີທີ່ໄດ້ສືບທອດປະຕິບັດກັນມາ ໂດຍຕາມຄວາມເຊື່ອຖືວ່າ ການແຫ່ພະທາດເຈົ້າ ເປັນການສ້າງບຸນກຸສົນ ເມື່ອຕາຍໄປແລ້ວຈະໄດ້ຂຶ້ນສະຫວັນຊັ້ນຟ້າ. ຄວາມເຊື່ອນີ້ມາຈາກເຫດການການທີ່ພະພຸດທະເຈົ້າສະເດັດໄປຈຳພັນສາ ເທດສະໜາໂປດພະພຸດທະມານດາ ແລະ ເຫຼົ່າເທວະດາ ໂດຍການຊົງເມດທັງສາມໂຕ ສະຫວ່າງພູມ ສະເດັດພູມ ແລະ ນິເວດພູມ. ເດ້ ໃຜຢາກນ້ຳເອົາເດີ. ນ້ຳທຸກ 3000 ເດີ. ນີ້ແລ້ວ 10,000 ກີບ 10,000 ກີບ ໄລ່ທີລະ 1000 ແມ່ລູກມາແມ່. ແຂ່ງຂັນໃຫຍ່ເລີຍເນາະ. ຍິ້ມ ຍິ້ມ. ຄົນໄທເອົາຮູ້ຈັກຕົ້ນນີ້ແມ່. ໂອ້ ລືມເວີຍ ນີ້. ຍິ້ມ ຍິ້ມ. ບໍ່ ອັນນັ້ນວິດີໂອ. ຕອນນີ້ກຳລັງມາແຫ່ປາສາດເຜິ້ງເນາະ ທີ່ວັດທາດມາລາ. ຈັ່ງຊີ້ກໍ ໃຫຍ່ ຮຽນເຊີນ ເຊີນຜົວນີ້ແມ່ ຜົວຢູ່ບ້ານກໍໃຫ້ໄດ້ບຸນນຳກັນ ຈັ່ງຊີ້. ໂອ້ ພຸ້ນ ກ້ອງສຳນັກເຕົ່າພຸ້ນ ຂຶ້ນເທິງພຸ້ນແລ້ວ ກ້ອງສຳນັກເຕົ່າ ຈົນໄດ້ຂຶ້ນງໍ ງ່າມ່ວງພຸ້ນແຫຼະ ງ່າເດືອແລ້ວເນາະ. ເກັບພາບ ເກັບພາບ. ມີບັນ ຈຶ່ງເປັນຈຳນວນຫຼາຍ ປະເທດຊາດ ແລະ ພະພຸດທະສາສະໜາ ໄດ້ າຈານມາຫຼາຍຮ້ອຍປີ ພຶດຕິກຳທີ່ແທ້ຈິງດັ້ງເດີມ ທີ່ພວກເຮົາເຂົ້າໃຈວ່າ ພຸດທະສາສະໜາຕັດແຍກອອກຈາກຊາດບໍ່ໄດ້ ແລະ ພະສົງສາມະເນນລາວກໍຕັດແຍກອອກຈາກຍາດໂຍມລາວບັນດາເຜົ່າບໍ່ໄດ້. ປະຫວັດສາດຂອງຊາດລາວຜ່ານມາໄດ້ ໂດຍສະເພາະພາຍໃນເມືອງທຸລະຄົມ ພຸ້ນ ຈຸດປະສົງທີ່ເຮົາລະແນມໄປໄດ້ທາງພຸ້ນ ເຫັນບໍ່? ອາຫານກິນຟຣີນະ. ວ່າເຮົາແນມໄວ້ແລ້ວ ລາບຟຣີ ແກງຟຣີ ທາງໃດກໍແຫ່ແລ້ວກ່ອນ. ມີ 100 ທັງໝົດ 185 ອົງ ມີພະເກສົງ 20 ອົງ ການສຶກສາຮ່ຳຮຽນ ມີການຮຽນດ້ວຍການຊ່ວຍທາງໂລກ ແລະ ທາງທຳ. ພະສົງສາມະເນນພາຍໃນເມືອງທຸລະຄົມໄດ້ອອກແຮງເທດສະໜາເຜີຍແຜ່ຄຸນນະທຳ ເວັ້ນຈາກການທຳຊົ່ວ ໃຫ້ສ້າງແຕ່ຄວາມດີ ແລະ ຊຳລະຈິດໃຈຕົນເອງ ໂດຍທີ່ເອົາສິນ ສະມາທິ ປັນຍາ ຊຶ່ງເປັນຍອດຄຳສອນຂອງພະພຸດທະເຈົ້າ ມາເປັນຫຼັກການ ແລະ ຂໍ້ປະຕິບັດເພື່ອຄວາມສະຫງົບສຸກ ແລະ ຜົນປະໂຫຍດສ່ວນລວມຂອງ